ກົດເວີຍ. ເບິ່ງໂລດພີ່ນ້ອງ ເປັນຕາອະລ່ອຍ ອະລ່ອຍ ຫອມຕຸ້ຍກົ້ນງ່ອຍໆໆ. ຊິມບາດໜຶ່ງກ່ອນພີ່ນ້ອງເອີຍ. ຄັກບໍ່ຄັກບໍ່ໃຫ້ວ່າເລີຍພີ່ນ້ອງເອີຍ. ເອົາເລີຍ ເອົາເລີຍ. ເອົາ. ທັກທາຍສະບາຍດີພີ່ນ້ອງ. ບ່າວຈັນອອກໄປຂວາງແຫຕອນເຊົ້ານີ້ນະພີ່ນ້ອງເອີຍ. ຄິດວ່າກໍໜ້າຊິວ່າບໍ່ຖ່າຍຫັ້ນລະພີ່ນ້ອງເອີຍ. ແລ້ວຂ້ອຍກໍໄປຂວາງສອງສາມບາດຫັ້ນລະພີ່ນ້ອງເອີຍ. ໄປຂວາງສອງສາມບາດກໍເຫັນວ່າມັນກໍພໍໄດ້ຢູ່ໄດ້ກິນຫັ້ນນະ. ນີ້ ກໍເລີຍກັບມາ ມາເອົາຊາມນີ້ນະ ຈະໄປໃສ່ປາພີ່ນ້ອງເອີຍ. ໄປໃສ່ປາ ຂວາງແຫສາມບາດພີ່ນ້ອງເອີຍ. ເປັນແຕ່ປາຫຍັງ ມີປາຫຍັງ ໄປເບິ່ງນຳບ່າວຈັນເນາະ. ບ່າວຈັນຈະພາພວກນ້ອງ ພີ່ໆນ້ອງໆຍ່າງໄປເອົາຊາມ ໄປ ຢູ່ອັນນ່າ ແຄມຂອງ ທາງອັນນ່າ ບ່ອນບ່າວຈັນຢູ່ນີ້ເດ້ ບໍ່ໄດ້ໄກເດ້ ປະມານ 70-80 ແມັດຊື່ໆ ພີ່ນ້ອງ. ຊ່ວງນີ້ຝົນຕົກແລ້ວກໍນ້ຳຖ້ວມມາເດ້ ກໍບ່າວຈັນກໍບໍ່ໄດ້ໄປຂວາງດົນ ແລ້ວໄປລອງເບິ່ງຫັ້ນນະ. ບໍ່ໄດ້ເອົາກ້ອງມາພີ່ນ້ອງ ກໍເລີຍວ່າ ໂອ້ຍ ກິນປາຖືກແລ້ວ ກໍເລີຍວ່າເອົາໂຕນີ້ຫັ້ນນະ ໄປໃສ່ປາກ່ອນ. ໄປເບິ່ງນຳກັນເລີຍ. ດຽວນີ້ປາຂຽວໝົດແລ້ວ ກຳລັງນີ້ຫຍ້າອອກໝົດພີ່ນ້ອງ. ຕະກີ້ນີ້ເປົ່າແປນເດ້ ບໍ່ມີຫຍ້າຈັກເສັ້ນເລີຍ. ຝົນຕົກ ຝົນຕົກເລີຍກໍຖືວ່າ ເມື່ອວານນັ້ນບ່າວຈັນໄປໄກໆ ກໍຍັງໄດ້ປາແຕ່ສອງສາມໂຕພີ່ນ້ອງເອີຍ. ບາດມັນຈະໄດ້ກິນ ບ່າວຈັນກໍຂວາງຢູ່ໃກ້ໆນີ້ກໍພໍໄດ້ຢູ່ໄດ້ກິນ. ມີປາຫຍັງເນາະ ໄປເບິ່ງນຳກັນ. ຫຼັງຈາກນັ້ນກໍບ່າວຈັນກໍຈະມາເຮັດຕົ້ມມື້ເຊົ້ານີ້ໄດ໋ພີ່ນ້ອງເອີຍ. ໄດ້ຄາບເຊົ້າເລີຍ ຊິມາແກງໃສ່ມະຂາມປຽກພີ່ນ້ອງເອີຍ. ປາບ່າວຈັນຫາດຽວນີ້ ນີ້ແຫ ນີ້ ນີ້ ບ່າວຈັນເອົາແຫປະນີ້ ນີ້ ຄອງດຽວນີ້ນ້ຳເຕັມແລ້ວ ເຫັນບໍ່? ນີ້ ແຕ່ກີ້ບ່າວຈັນເຄີຍມາເນາະ ເພື່ອບໍ່ມີນ້ຳໄດ໋ພີ່ນ້ອງເອີຍ. ນີ້ ດຽວນີ້ນ້ຳເຕັມໝົດແລ້ວ ເພາະວ່າຝົນຕົກໄລຍະສອງສາມມື້ແລ້ວນີ້ ນ້ຳເຕັມໝົດ. ນີ້ ບ່າວຈັນຂວາງລະປະຢູ່ນີ້ ໄປເບິ່ງແມ່ ມີປາຫຍັງ ຂວາງແຫສອງສາມບາດພີ່ນ້ອງ. ເຫັນບໍ່? ເຕັມແຕ່ປາກົດນີ້ ນີ້ພີ່ນ້ອງເອີຍ ເຕັມແຕ່ປາກົດໝົດ ນີ້ ນີ້ ໄດ້ 10 ປາຍໂຕພຸ້ນພີ່ນ້ອງເອີຍ. ນີ້ ນີ້ ບ່າວຈັນກໍໄປຮອດເຮືອນ ຈະໄປຄົວກິນດຽວນີ້ໄດ໋ ນີ້ນະ ນີ້ ປາໃໝ່ໆ ແຊບໆເລີຍພີ່ນ້ອງເອີຍ. ແກງປາກົດສົດໆເລີຍພີ່ນ້ອງເອີຍ. ນີ້ ຄັກ. ບ່າວຈັນຂໍອະນຸຍາດປົດກ່ອນເດີ. ກົດເວີຍ. ກົດສົດໆໃໝ່ໆເລີຍ ສົດໆໃໝ່ໆເລີຍພີ່ນ້ອງເອີຍ ສົດໆໃໝ່ໆບາດດຽວເລີຍ. ດຽວເບິ່ງ ນັບເບິ່ງ. ນີ້ ເປັນໂຕງາມໆເລີຍພີ່ນ້ອງເອີຍ ເຫັນບໍ່? ງາມໆເລີຍ ນີ້. ຝົນຕົກ ນ້ຳຖ້ວມ ຈັກມາແຕ່ໃສ ທີ່ມັນບໍ່ມີ ທີ່ມັນນ້ຳແຫ້ງເລີຍ. ໄດ້ທາງນີ້ມັນບໍ່ອອກນະ. ໂອ້ ນີ້ງາມໆເດີ ງາມໆເດີ ນີ້ພີ່ນ້ອງ ຖືວ່າເປັນຜູ້ໂຊກດີໄດ້ກິນຊ່ຳນີ້ ໂຊກດີຫຼາຍພີ່ນ້ອງ ນີ້ ນີ້ເນາະ ໄດ້ຊ່ຳນີ້ກໍຖືວ່າໂຊກດີແລ້ວ ຖ້າມີຄົນນະ ຕ້ອງກວນນະ ຕ້ອງກວນ ບໍ່ມີຄົນມາຫຼາຍບໍ່ນີ້ ບໍ່ໄດ້ກິນໄດ້ຊ່ຳນີ້ພີ່ນ້ອງ ຖືວ່າໂຊກດີທີ່ສຸດໄດ້ກິນຊ່ຳນີ້ນະ ຖືວ່າມາສຸດຍອດແລ້ວພີ່ນ້ອງເອີຍ ນີ້ເຮົາເປັນພາພີ່ນ້ອງໄປຂວາງອີກບາດໜຶ່ງເດີ ດຽວເບິ່ງຊິເຫຼືອໂຕຢູ່ບໍ່ນະ ບໍ່ເປັນເຈົ້າຊາວບ້ານເອົາທີ່ເຮັດໄປ ໄປ ພາພີ່ນ້ອງໄປເບິ່ງນຳກັນ ໄປເບິ່ງນຳກັນ ຄວາມທີ່ບ້ານຢູ່ກັບໄປເລີຍພີ່ນ້ອງ ແລ້ວກໍຄົວປານີ້ກິນເລີຍ ໄປ ຈະພາພີ່ນ້ອງໄປຂວາງອີກບາດໜຶ່ງເນາະ ຍັງຈະໄດ້ຈັກໂຕບໍ່? ຄັນໄດ້ໂຕໜຶ່ງສອງໂຕກໍຍັງດີເດ້ ແຖວນີ້ບໍ່ມີເດີພີ່ນ້ອງເອີຍ ນີ້ເປັນຂອງຍາວໆລະ ແຕ່ກີ້ນ້ຳແຫ້ງໝົດ ປີນີ້ນີ້ບ່າວຈັນກໍບໍ່ໄດ້ມາຫາຢູ່ຫາກິນ ເນື່ອງຈາກວ່ານ້ຳແຫ້ງແລ້ວບໍ່ມີປາ ຜັກຕົບບໍ່ມີເລີຍ ຜັກກະເສດບໍ່ມີເລີຍ 2-3 ປີຫຼັງນະ ໂອ້ ຜັກກະເສດເຕັມອາຍະຢູ່ແຖວນີ້. ມັນຍັງຈະເຫຼືອໂຕບໍ່ເນາະ? ໄປ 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 ເປັນແຕ່ປາກົດສົດໆເວີຍ ໃຜຍັງບໍ່ມາຫາຢູ່ຫາກິນເດ້ພີ່ນ້ອງເອີຍ ເຂົາບໍ່ຮູ້ໃດ໋ ຄັນຫຼາຍຄົນເຂົາຮູ້ນີ້ ເຂົາເຈົ້າມາແລ້ວໃດ໋ພີ່ນ້ອງເອີຍ ມີແມ່ເຖົ້າຜູ້ໜຶ່ງກໍຂາປະຈຳ ມານັ່ງຢູ່ນີ້ຕະຫຼອດ ມາຕົກປານະ ເອົາເບັດມາປະມານເກົ້າຄັນ 10 ຄັນ ເພິ່ນມາຕົກນີ້ເດີ ບ່າວຈັນຈະຕັ້ງກ້ອງໄວ້ບ່ອນນີ້ແລ້ວກໍຈະຂວາງອີກບາດໜຶ່ງເດີ ວ່າຊິຖືກບໍ່ນະ ລອງເບິ່ງເນາະ ບ່ອນນີ້ເດີ. ມາເບິດສີ່ຖ້ຽວ ໄດ້ໂຕດຽວ ນີ້ ໄດ້ໂຕໜຶ່ງກໍຍັງດີພີ່ນ້ອງເອີຍ ໄປ ກັບເຮືອນແລ້ວໄປຄົວກິນບາດນີ້ນະ. ບ່າວຈັນຈະນັບໃຫ້ພີ່ນ້ອງເບິ່ງກໍໄດ້ຈັກໂຕແຫຼະພີ່ນ້ອງເອີຍ ນີ້ໄດ້ຄາບເຊົ້າແລ້ວໄດ້ເວີຍ ແລ້ວເຊົ້າແລ້ວມື້ນີ້ນະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ໂອ້ ໄດ້ຄາບເຊົ້ານີ້ ພໍດີປະມານເຄິ່ງໂລກໍພີ່ນ້ອງ ຮອດຢູ່ໄດ໋ ຊ່ຳນີ້ນະ ເຄິ່ງໂລນະ. ໄປ ບ່າວຈັນຈະໄປເບິ່ງອັນຊຸມປອຍກ່ອນ ຈະແກງໃສ່ຊຸມປອຍເອົາພີ່ນ້ອງເອີຍ ໄປຮອດເຮືອນແລ້ວບ່າວຈັນກໍເຮັດກິນເລີຍ. ຍັງມີບໍ່ ມັນປຸງບໍ່ ຊຸມປອຍຢູ່ນີ້ ຄັນບໍ່ມີຈະໄດ້ເອົາມະຂາມປຽກໃສ່ເອົາ ແກງໃສ່ມະຂາມປຽກ. ໂອ້ ຍັງບໍ່ປຸງບໍ່ ນີ້ ອັນນີ້ເປັນແຕ່ນີ້ ມັນສູງນະພີ່ນ້ອງ ນີ້ ຊຸມປອຍຫັ້ນນະ ມັນຍັງສູງ ເຂົ້າບໍ່ໄດ້ ມັນຢູ່ນອກກຳແພງນະ. ໂອ້ ນີ້ໆ ບໍ່ຊ່າງເຂົ້າເວີຍພີ່ນ້ອງ ນີ້ໆ ແຖວນັ້ນແມ່ນໝົດນີ້ ຊຸມປອຍໄດ໋ນີ້ນະ ບ່າວຈັນມັກມາເອົາແກງໃສ່ປາເດ້. ມັນຍັງບໍ່ປຸງຫຼາຍເທື່ອ ມັນຄ່ຳເຂົ້າບໍ່ໄດ້ພີ່ນ້ອງ ນີ້ ມັນເຂົ້າໄປບໍ່ໄດ້ ຢ່າລະພີ່ນ້ອງ ກັບເຮືອນກ່ອນ. ຄັນມື້ແລງບໍ່ຄາວຽກ ບ່າວຈັນບາງເທື່ອຈະມາຈວບໆ ແລ້ວກໍຂວາງອີກ ຄັນບໍ່ທັນມື້ແລງກໍເປັນມື້ອື່ນເຊົ້າພຸ້ນລະນີ້ ໄດ້ກິນແລ້ວແຫເຮົາ ຍ່າງກັບເຮືອນ ໃຈປາໃຈປູເລີຍ ຕົ້ມເຊົ້າເລີຍ ໄດ້ອາຫານເຊົ້າແລ້ວ. ຝາກໄລຝາກແຊກັນເດີພີ່ນ້ອງ ຫາກິນຫາຢູ່ນີ້ ມື້ວານບ່າວຈັນໄປຕອນແລງປະມານ 3 ໂມງ ໄດ້ປາແຕ່ສາມໂຕ ຍັງປະຢູ່ຕູ້ຫັ້ນແຫຼະພີ່ນ້ອງເອີຍ ພໍດີໄດ້ໄປປະສົມໃສ່ກັນເລີຍທີດຽວ ຢູ່ຫັ້ນມີສາມໂຕ ໂຕນ້ອຍໆຫັ້ນ 2 ນິ້ວ 2 ນິ້ວ ສາມໂຕ. ໄປ. ມະຂາມປຽກ ນີ້ ເປັນກ້ອນເປັນກ້ອນ ຫຼາຍໄດ໋ ເປັນກ້ອນບັກໃຫຍ່ນະ. ໄປ ນີ້ ເກືອ ຈັດລົງໄປ ນົວ ຄ່ອຍເທໃສ່ຝາ ໃສ່ຫຼາຍກໍແຊບຫຼາຍ ໃສ່ໜ້ອຍກໍແຊບໜ້ອຍ ໃສ່ຫຼາຍກໍຫົວງຸຫົວກູດ. ນັ້ນ ຈວດລົງໄປ ເຜັດ ຫ້າຫົກໜ່ວຍ ເຜັດໄດ໋ ໝາກເຜັດນີ້ນະ ມັນຈຶ່ງແຊບ ໃຫ້ມັນເຜັດໆ ເຄັມໆ ໜ້ອຍໜຶ່ງ. ເອົາຫອມໆ ເອົາ ນ້ຳຟົດເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ອຸ້ຍ ຈວດໆ ເອົາປາເທລົງກ່ອນ ປຶບ ນັ້ນ ເອີຍ ພີ່ນ້ອງ ຊິມເບິ່ງນຳກັນເດີ ບາດນີ້ ປາດໂທ້ ໂອ້ ແກງປາທີ່ວ່າປາກົດໃໝ່ໆນະ ແກງເຂົ້າມານີ້ ຄວາມແຊບນີ້ບໍ່ໃຫ້ວ່າ ພີ່ນ້ອງເອີຍ. ປາໃໝ່ໆ ສົດໆ ຮ້ອນໆ ເລີຍ ມາແກງກິນຕອນເຊົ້ານີ້ຄັກ ເປົ່າໜ້ອຍໜຶ່ງກໍຮ້ອນ. ອ້າວ ສຸດຍອດ ຄັກໆໆ ນີ້ ຕື່ມຫອມລັບເຂົ້າໄປ ໂອ້ ສຸດຍອດເລີຍ. ເບິ່ງໂລດພີ່ນ້ອງ ເປັນຕາອະລ່ອຍ ອະລ່ອຍ ຫອມຕຸ້ຍ ກ້ນງ່ອຍໆໆໆ ຊິມບາດໜຶ່ງກ່ອນພີ່ນ້ອງເອີຍ ຕື່ມຮອບສອງກ່ອນ. ໂອ້ ຄັກບໍ່ຄັກບໍ່ໃຫ້ວ່າເລີຍພີ່ນ້ອງເອີຍ. ເອົາເລີຍ ເອົາເລີຍ. ເອົາ ພີ່ນ້ອງ ປະມານນີ້ແຫຼະບັດນີ້ນະ. ບ່າວຈັນກໍທີ່ວ່າຕອນກິນກໍໜ້າຊິບໍ່ໄດ້ເຫັນພີ່ນ້ອງ ພີ່ນ້ອງ ຖ້າຄອບຄົວເຂົາໄປຕະຫຼາດຕະລີ ເຂົາໄປຂາຍເຄື່ອງພີ່ນ້ອງເອີຍ ມາແລ້ວກໍຈັ່ງຄ່ອຍກິນນຳກັນສາມັກຄີເລີຍ. ຂໍຂອບໃຈທີ່ເຂົ້າມາຕິດຕາມມາຊົມເບິ່ງ ແລ້ວກໍຝາກໄລຝາກແຊຢູ່ໃນເຮືອນຂອງບ່າວຈັນນີ້ເລີຍ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈັນ. ໄປຫາກິນຫາຢູ່ທາງໃດກໍບ່າວຈັນກໍຈະອັດຄລິບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມຄືກັນເນາະພີ່ນ້ອງເນາະ. ເອົາ ຝາກຕິດຕາມໄດ້ເດີພີ່ນ້ອງ ບາຍບາຍ.